ສູນກາງອົງການພຸດທະສາສະໜາ ພ້ອມດ້ວຍເຈົ້າພາບ, ເຈົ້າສັດທາ ແລະ ຊາວພຸດ ຮ່ວມຈັດງານບຸນເຖລະພິເສກຫົດສົງບັນດາຄະນະສົງທີ່ຈັດທຳພະໄຕປິດົກລາວຈຳນວນ 13 ອົງ. ໃນວັນທີ 30 ມັງກອນ 2026 ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ ພ້ອມດ້ວຍຍາດໂຍມ ໄດ້ຈັດພິທີເຖລາພິເສກຫົດສົງໃຫ້ແກ່ຄະນະພະສົງທີ່ຈັດທຳພະໄຕປິດົກລາວສຳເລັດໃນຄັ້ງນີ້ ໃນຈຳນວນ 13 ອົງ, ໂດຍປະກອບມີພະມະຫາອຸດອນ ອະນຸດຕະໂລ, ພະອາຈານມະຫາວຽງສັກ ເດດສີສະຫວັດ, ພະອາຈານມະຫາກິ ກະຕະສີໂລ, ພະອາຈານມະຫາອຸທິດ ໄຊຍະມົນຕີ, ພະອາຈານມະຫາໂທນີ ແສງສຸລິນ, ພະອາຈານວິຈິດ ທະວີສຸກ, ພະອາຈານມະຫາຕົ້ນ ທິຕະນະໂມ, ພະອາຈານໄມ້ໝັ້ນ ໄຊຍະວົງ, ພະອາຈານໃກ້ສິດ ແສງດາລາ, ພະອາຈານມະຫາພອນສະຫວັນ ວິຊິລະຍາໂນ, ພະອາຈານກົງໃຈ ອຸສຸໂກ, ພະອາຈານມະຫາບຸນເກີດ ຄຳມຸງຄຸນ ແລະ ພະອາຈານສົມບັດ ສຸມັງຄະໂລ. ໂດຍການເປັນປະທານນຳພາຫົດສົງໂດຍຍາທ່ານໃຫຍ່ມະຫາເວດ ມະເສໄນ ພ້ອມດ້ວຍຄະນະບໍລິຫານງານສູນກາງ ອພສ ແລະ ປະທານ ອພສ ແຂວງທົ່ວປະເທດ. ຝ່າຍຄາລະວາດເປັນເຈົ້າພາບຫົດສົງປະກອບມີທ່ານນາງ ນາລີ ສີສຸລິດ ພັນລະຍາປະທານປະເທດ, ທ່ານນາງ ວຽງເງິນ ໄຂຄຳພິທູນ ພັນລະຍາຮອງນາຍົກລັດຖະມົນຕີ, ພ້ອມດ້ວຍຄອບຄົວການນຳພັກລັດ, ພຸດທະບໍລິສັດ ແລະ ອອກຕົນຍາດໂຍມຊາວພຸດ. ສຳລັບການຈັດງານຄັ້ງນີ້ແມ່ນເພື່ອສະເຫຼີມສະຫຼອງຜົນສຳເລັດການຈັດພິມປຶ້ມພະໄຕປິດົກລາວສຳເລັດ ທັງພາສາບາລີ ແລະ ພາສາລາວ 45 ເຫຼັ້ມຄົບຊຸດ ແລະ ທັງເປັນການສະເຫຼີມສະຫຼອງຜົນສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດຄັ້ງທີ 9 ແລະ ທັງເປັນການລະດົມທຶນສົມທົບກໍ່ສ້າງອາຄານສຳນັກງານປະທານສົງສູນກາງ ອພສ ຫຼັງໃໝ່ໃຫ້ສຳເລັດ.